ໂຕດີເບົາລຳຕອບສະໜອງຕໍ່ຢຣາວຄຸມຕົມສະໜິດປະຕືເອີ ຍ້ອນເປັນນຳຈັກໄດ້ໃຫ້ກະເລີ ຍ້ອນເນາະຫະແອ ແມ່ເພດລະເປັນແມ່ລັງວິທີຄຸມກຳເນີດ ອຳລຳຕໍ່ກັບຈັກມາດໄຫ້. ອາການລຳບິດເຕີມບຶງຢຣາວປະດຳຄຸມກຳເນີດ ລຳບິດປະແນ ປະຈຳເດືອນລຳຍືແກະໆ ຫຼື ປະຈຳເດືອນລຳບຶເອີເລີຍ ເບີມຈ່ອງຍຶມຈາຍຶມ ອາດລຳເບີມໄຫ້ຫຳຕິກວ່າປັນເອີມ ອາດລຳບິດອາການຈິຕູເອີຍຫະເອີຍ ຈິກລາກ ຫືນດະເອີ ລຳບິດຊິວ ແມ່ນືລະຈິຕໍ ແລະ ລະມວນເອີຕຶງຈັກມາດ ເລວຫະແອ ຈັກມາດຄ່ອຍໆລຳປະເຣວ ອາການຫະເປັນ ແລະ ເລວຫະແອ ຄ່ອຍລຳນຽມ ແລ້ວປະລຳນຽມເອີ ຫຳດອກດັງແມ່ເພດ ເພື່ອດອກລັງ ແລະ ປິ່ນປົວຕາມເດົາ. ການຄຸມກຳເນີດບິດເອີ້ນວິທີ ແຕ່ໃຫ້ຫຳເລືອກຈອກວິທີ ອຳລຳຕໍກັບຈັກມາດໄຫ້ກະເລີ. ວິທີຄຸມກຳເນີດບິດເອີ້ນວິທີ ພຽງແຕ່ໃຫ້ເລືອກແຈະຕາມໃຫ້ຫຳເມີດ. ສຳລັບຂໍ້ມູນເພີ່ມເຕີມກ່ຽວກັບການຄຸມກຳເນີດ ແລະ ຜົນຂ້າງຄຽງ ບ່ອນປຶກສາໃຫ້ສາມາດຕິດຕາມເບິ່ງກະໂດມເນາະແນ່.